ສົ້ມໃສ່ກະຕ່າໄວ້ພຸ້ນເຈົ້າ. ອັນນີ້ ຊື້ກະຕ່າໄປຕະຫຼາດມື້ອື່ນ ຕີບໄວ້ໄດ໋ ໄປຊອຍກະຍະບ່ອນນັ່ງ. ຍາມນີ້ນະ ຍາມນີ້ເຂົາຂາຍເຄື່ອງຫຼາຍ ບໍ່ຈັກຜັກ ຈັກໝາກສາລີມາ ໂອ້ຍ ຍາມເຂົາປູກໝາກສາລີຍາມນີ້ ເຂົາໄປຂາຍໝາກສາລີຫັ້ນແຫຼະ. ຫໍ່ສົ້ມຜູ້ໄທແຫຼະນີ້ນະ ເຜົ່າຜູ້ໄທນະ ມີແຕ່ແນວນີ້ ຕະໂພະຕະເມະນະ. ອັນ FC ເຂົາເມັ້ນມາກະ ເຂົາເວົ້າວ່າແນວນີ້ລະ ໂພເມະພາເຮັດຕະກີ້ ຜູ້ໄທທາງພຸ້ນຄືດຽວ ທາງຝັ່ງຂອງພຸ້ນກະແນວນີ້ນະ. ອັນຫຼັງຈາກຫໍ່ແລ້ວນັ້ນ ຫ້ອຍໄວ້ແນວນີ້ນະ ເຜົາຄານະ ບ່ອນຂີ້ໄຟດັບ ເຮັດອັນນີ້ນະພວກເຈົ້າ ອັນນະ ຫ້ອຍແນວນີ້ນະ ນ້ຳມັນກະຍ້ອຍແລ້ວ ບໍ່ໄດ້ຍ້ອຍແລ້ວ ວ່າກິນໄດ້ແຫຼະລູກເອີຍ ເພິ່ນເວົ້ານະ. ມັນແນວນັ້ນໄດ໋ ໂພເມະວ່າ ຫ້ອຍໄວ້ແນວນີ້ ມີແຕ່ໂຮງໄປເລີຍໆນະ ເຜົາຄານະ ບ່ອນຂີ້ໄຟບ່ອນໜຶ້ງເຂົ້ານະ. ຕື່ນມາແລ້ວກະມື້ໜຶ່ງສອງມື້ກະ ໂອ້ຍ ນ້ຳຍ້ອຍໄດ໋ລູກ ນ້ຳຍ້ອຍ ຍ້ອຍອອນເດີສົດມັນນີ້ນະ ມັນມີແຕ່ອົມໄວ້ໄດ້ນີ້ ມັນຍ້ອຍລົງພີ້ ກິນໄດ້ແລ້ວລູກເອີຍ ບັດນີ້ນະ. ມັນເປັນແນວນັ້ນລະສຸ ຜູ້ໄທນະ ເນາະ ສະຫຼາດນະ ສະຫຼາດເດີ ຜູ້ໄທນີ້ ແຕ່ເລີ່ມມາລະ ແຕ່ປູແຕ່ປູ ຮູ້ຈັກຮອດແນວເຮັດ ເຮັດຫຸເຮັດຝາຍ ເຮັດພີໂລກະ ປຶ້ງ ເຫັນບໍ່ ໄທຝັ່ງອອກນະ ແຖວເຂົາວົງ ແຖວເລນູ ແຖວອັນນີ້ນະ ສະກົນນະຄອນ ສະກົນນະຄອນນະ ຜູ້ໄທນະ ເຂົາເຮັດນະ ດຽວນີ້ເຮັດເດ້ ເຂົາເຮັດໂລກ ເຮັດສະຫະກອນ ໄປເຮັດແລ້ວ ເຈົ້າວ່າ ໂອ້ຍ ສະອອນເດ້ເນາະ ສຸເຈົ້າວ່າ ສະອອນເຈົ້າທີ່ວ່າ ເພິ່ນວ່າແນວນີ້ລະ ຕິດຕາມທາງຄລິບເດີ ທັງສອງຄົນກະດີ ແມ່ຢາຍົງລາວນະ ແມ່ຢາຍົງລາວ ພິມເປັນພາສາໄທ ເຫັນໂລດດອກ ຕິດຕາມກົດໄລກົດແຊເດີ ມີເບິດເດ້ ເພຈກະມີ ເຟສບຸກກະມີ ຕິກຕັອກກະມີ ຂ້ອຍນະ ມີແຕ່ເງິນແຕ່ທອງນະ ພໍໄດ້ແຕ່ຂາຍເຄື່ອງນີ້ນະ ມີປະມາດ ອັນນີ້ຊິເຮັດແລ້ວກະໝົດ ແນວນັ້ນລະສຸເຈົ້າ ມັນບໍ່ເກັ່ງເດ້ ຄວາມຮູ້ຄົນບໍ່ໄດ້ມີ ເພຈເຂົາກະໄດ້ເງິນເຊວໆ ຂ້ອຍເອົາ ຢ່າມັນ ພໍໄດ້ຂາຍເຄື່ອງກະເອົາ ເຮັດໄປ ເຖົ້າລະ ຊີວິດບັ້ນປາຍແລ້ວພີ່ນ້ອງເອີຍ ຊີວິດບັ້ນປາຍແລ້ວ. ທະເຍີທະຍານ ຫັງຍັງມີ ມັນບໍ່ໄດ້ຫັງໄດ້ມີ ເຖົ້າມັນໝົດອີຫຼັງລະ ບຸດລະບໍ່ ມັນຍັງສຸຂະພາບແຂງແຮງສ່ຳນີ້ລະ ມັນດີແລ້ວ ເລີກໂມກຊະ ມັນຈັ່ງເຫັນໜ້າເຫັນຕາ ຢູ່ໃນເຮືອນກະຍັງໂມກຢູ່ເນາະ ເຮັດຢ່າງດຽວ ເຮັດແຕ່ສົ້ມໝູ ເຮັດແຕ່ສົ້ມໝູກັບປີ້ງປາຄານາ ເຮັດຂາຍນະ ໄດ້ຢູ່ບໍ່ ໝົດມື້ເທົ່າຄ່ຳເລີຍມື້ນີ້ນະ ຫາກະພັກຜ່ອນຫວ່າງກີ້ນີ້ ວ່ານັ້ນເລີຍ. ປີ້ງປາສະໜາບເຜີຍເມັນສະກ່ອນ ຢ່າມັນນະ ມື້ເຊົ້າມາແລ້ວກະອຸ່ນ ອຸ່ນແຕ່ເດິກ ເດິກ ເດິກ. ນີ້ ເຫຼືອແລ້ວກະຕ່າ ເຫຼືອເຮັດສອງກະຕ່າ ບໍ່ເຕັມດອກກະຕ່າ ຕອນນັ້ນບໍ່ເຕັມ. ເຕັມກະຕ່າແລ້ວເດ້ເຈົ້າເອີຍ ເຕັມກະຕ່າ. ສາມນີ້ ສາມນີ້ກະເຕັມ. ບໍ່ເຮັດຢ່າງດຽວ ມັນຍັງໄດ້ສອງກະຕ່າຄືເກົ່າ. ກະທຸກກວ່າ ພໍຊາຍແດນເລີຍກວ່າເນາະ ວັນເສົາມື້ອື່ນ ພໍໄປຄ້າຊາຍແດນເວດດີກວ່າເນາະ ລາວເມົາແທ້ໆເດ້ ອີ່ຫ່ານີ້ນະ 3-4 ແສນພຸ້ນ ລາວເອົາແຕ່ລະເທື່ອນະ. ສາທຸກວ່າ ເທວະບຸດເທວະດາ ພະອິນພະຍາພົມເອີຍ ກໍມີເຈ້ໜຶ່ງ ລາວເອົາມາຂາຍ ຈັກຊິເອົາມາຂາຍເທົ່າໃດ. ຕອນນັ້ນລາວຊື້ພໍດີລ້ານໜຶ່ງ ຊື້ນຳຂ້ອຍນະ. ໂອ້ຍ ເຈົ້າມີເຮງຍອດ ໃນຊັ້ນໃນອື່ນ ຂ້ອຍເວົ້າ ໂພດໂພຢູ່ວະ. ເຖົ້າແລ້ວນີ້ ນາຍຢູ່ຊາຍແດນນີ້ ຄົນເຖົ້າໆແລ້ວ. ໂອ້ຍ ວ່າຂ້ອຍຈົດເບີໂທແລ້ວ ເບີໂທຂ້ອຍກໍຈົດ ເອີ ພໍແຮງ ມີແຕ່ໝອຍ ຕະຂາບຸນທາດ ເຕັມເສື້ອກະຕ່າແລ້ວໝົດແລ້ວເດ້ ຊາມເອົາໄປຊາມດຽວ ເອົາຜ້າໂຕກຕົວນີ້ນະເຊີ ອັນນີ້ມັນໃຫຍ່ໂພດ ມັນກໍບໍ່ໄດ້ຫຼາຍ 20 30 40 ປີ້ງນະ ອັນນີ້ປີ້ງປາຂະໜາບຂ້ອຍນະ. ອັນນີ້ກໍມັນເຕັມແລ້ວ ຂ້ອຍເຮັດຄັກໄດ໋ນີ້ ຕົວນີ້ມັນເຕັມ ອັນນີ້ບໍ່ເຕັມ ອັນນີ້ພໍດີເອົາປີ້ງປາຕົວນັ້ນມາເຊີນີ້ ເຊີຖົງຢາງນີ້ ເຊີຖົງຢາງນີ້ ແລ້ວກໍອັນນັ້ນ ນັ້ນຊິເອົາຕົວກ້ວຍຫ່ອງນີ້ນະ ຫ່ອງຢູ່ໃນນີ້ ແລ້ວກໍຈະມາປ້ອນນີ້ເຮົາ ປ້ອນປີ້ງປາເຮົານີ້ເຕັມໄວ້ນີ້ ເອົາຜ້າໂຕກໄປແຕ່ເກົ່າແຕ່ສອງຊາມນີ້ເອົາໄປນະ. ອັນນີ້ເຊີຊາມພໍ ປີ້ງປາເຊີຕົວນີ້ ເຊີຜ້າໂຕກນີ້ ນັ້ນນະເດ້ເຈົ້າເອີຍ. ຄັກຢູ່ເດ້ເນາະ ໄດ້ເຫຼີງຢູ່ເດ້ ຂ້ອຍຈັດຂ້ອຍແຈ້ງເດ້ຂ້ອຍນະ ຢ່າມັນໄປສວຍເດ້ ຢ່າມັນຍະນຳບ່ອນໜັງເດ້ເຈົ້າເອີຍ ບໍ່ໄດ້ງ່າຍໃດ໋ ບ່ອນໜັງກະຍະເກືອບເລີຍນີ້ ເຮົາເທື່ອກໍໄດ້ຍ້າຍເດ້ ໂຊກບໍ່ດີນະ. ກໍປົກກະຕິເຂົາແຫຼະ ໂຕເພິ່ນບໍ່ໄດ້ລົງປະຈຳເດ້ ທິດໜຶ່ງກະ ທິດໜຶ່ງນະປະມານສອງເທື່ອ ຂ້ອຍລົງຕະຫຼາດນະ ບາງເທື່ອຂ້ອຍເມື່ອຍແຮງ ຂ້ອຍກໍບໍ່ໄດ້ຫໍ່ ຂ້ອຍບໍ່ໄດ້ຫໍ່ ຂ້ອຍເມື່ອຍ ຂ້ອຍພັກຜ່ອນ. ຄັນທຳມະດາມັນສອງທິດ ທິດໜຶ່ງນະສອງເທື່ອເຮັດນະ ທິດໜຶ່ງສອງເທື່ອຫໍ່ນະ ເອີ ມັນບໍ່ໄຫວແລ້ວກໍຢ່າ ອີງຕາມເຫື່ອແຮງເຮົານະເຈົ້າ ແນວນັ້ນໄດ໋ ເຈົ້ານະ ເຮັດລະອຽດລະ ໂອ້ຍ ຕາຍໆ ຄວາມເພິ່ນເຮັດນະ ປານີດຄືເພິ່ນເນາະຊູ ເບິ່ງກໍປີ້ງປາຂະໜາບກະກວມງາມ ບ່າຍເຂົ້າມື້ເຊົ້າ ພາວໄປເວະນະ ໂອ້ຍ ເຂົ້າໜຽວຊິຮ້ອນໆນະ ບ່າຍ ແລ່ນນຳລົດ ຢ້ານບໍ່ທັນລົດໂດຍສານນະ ຟ້າວໄປໄດ້ໄໝນະ ກິນບໍ່ຫານ ຄືວ່າແຫຼະ ຄົນຍຸກຄູ່ມື້ນີ້ເສື້ອເຂົາມີຫຼຽວເບິ່ງດອກອັນນີ້ນະ ເນາະ ມີແຕ່ຄົນເຖົ້າຊື້ກະ ເຂົາເຫັນເຂົາກໍຊື້ ມີແຕ່ຄົນສະກັດ ຄົນຜູ້ເຖົ້າເດ້ນະ ມັນແນວນັ້ນເດ້ເຈົ້າເອີຍ. ເຫັນໃນຄລິບກໍຢ່າລືມເດ້ ກົດຕິດຕາມຂ້ອຍແດ່ເດີ ຊ່ອງຂ້ອຍນະ ແມ່ຍາຍົງລາວນະ ພິມເປັນຕົວໄທເຫັນໂລດເນາະ ເດີພີ່ນ້ອງເດີ ໂອເຄ ຈຸບໆ.